ເຈົ້າສຳລັບມື້ນີ້ ຍ່າໄດ້ເວລານະມັດສະການພະເຈົ້າໃນວັນອາທິດ ແຕ່ເຖິງຍ່າໄດ້ປູຍ່ານາບິດ ໂອກາດເວລາທີ່ພະເຈົ້າຈະກຽມຍ່ານະມັດສະການ ເຖິງວ່າໃນຊ່ວງເວລາສັ້ນໆກໍຕາມ ແຕ່ຍ່ານາບິດຫົວໃຈນະມັດສະການພະເຈົ້າ. ໃຈກັນອະທິຖານວ່າ ພະຍາອະທິຖານ ພະບິດາເຈົ້າ ຂອບຄຸນພະອົງ ສັນລະເສີນນະມັດສະການພະອົງ ສຳລັບເຊົ້າວັນໃໝ່ທີ່ພະອົງຊົງປະທານ ລູກທັງຫຼາຍໄດ້ມີຊີວິດຢູ່ ແລະ ໂອກາດເວລາຕ່າງໆ ພະອົງໄດ້ຊົງຈັດຕຽມ ຍັງອວຍພອນລູກທັງຫຼາຍໄດ້ມີຊີວິດ ແລະ ລົມຫາຍໃຈ ສຸຂະພາບທີ່ດີທີ່ມາຈາກພະອົງ. ຂອບຄຸນພະອົງ. ຂໍພະເຈົ້າຊົງກຳຈັດພະຍາດໂລກລະບາດທຸກສິ່ງທີ່ມີຢູ່ໃນຮ່າງກາຍຂອງລູກ. ຂໍພະເຈົ້າຊົງອວຍພອນນຳພາລູກດ້ວຍ. ເຮົາຈະຮ້ອງເພງ ເຮົາຈະກັນຮ້ອງເພງ ຈົ່ງສັນເສີນພະເຈົ້າ. ສາໃນພະຄຳພີລູກາບົດທີ 10 ບົດທີ 10 ບົດທີ 10 ຂໍ້ທີ 17 ເຖິງຂໍ້ທີ 20. ບົດທີ 10 ຂໍ້ທີ 17 ເຖິງຂໍ້ທີ 20. ໄລຍະອ່ານ ໄລຍະຕາອ່ານລວມກັນ ໜຶ່ງ ສອງ ສາມ. ຝ່າຍພວກ 72 ຄົນນັ້ນໄດ້ກັບຄືນມາທູນວ່າ, ນາຍເອີຍ, ເຖິງແມ່ນຜີຮ້າຍກໍຍອມຟັງຄວາມຂອງພວກຂ້ານ້ອຍ, ເພາະເຫັນແກ່ນາມຊື່ຂອງທ່ານ. ພະອົງຊົງກ່າວກັບເຂົາວ່າ, ເຮົາໄດ້ເຫັນຊາຕານຕົກຈາກຟ້າເໝືອນດັ່ງຟ້າແມບ, ແລະ ເບິ່ງແມ້, ເຮົາໄດ້ໃຫ້ພວກທ່ານມີອຳນາດຢຽບງູ ແລະ ແມງມອດ, ແລະ ໃຫ້ອຳນາດເໜືອກຳລັງຂອງສັດຕູ, ແລະ ບໍ່ມີສິ່ງໃດເຮັດອັນຕະລາຍແກ່ພວກທ່ານໄດ້. ແຕ່ວ່າທ່ານທັງຫຼາຍຢ່າໄດ້ຍິນດີຢູ່ໃນສິ່ງນີ້, ຄືພວກຜີທັງຫຼາຍຍອມຟັງຄວາມຂອງທ່ານ, ແຕ່ຈົ່ງຊົມຊື່ນຍິນດີ ເພາະຊື່ຂອງພວກທ່ານໄດ້ຈົດໄວ້ໃນສະຫວັນ. ໃຫ້ລົມໃຈກັນອະທິຖານ. ພະບິດາເຈົ້າ, ລູກຂອບຄຸນພະອົງສຳລັບພະຄຳ, ສຳລັບເຊົ້າວັນນີ້ທີ່ລູກທັງຫຼາຍໄດ້ມີໂອກາດເວລາໄດ້ມາລວມໃຈກັນນະມັດສະການພະອົງ. ເຖິງວ່າລູກທັງຫຼາຍຈະລວມໃຈກັນໃນຈຳນວນສອງ ຫຼື ສາມຄົນກໍດີ, ແຕ່ລູກເຊື່ອເຫຼືອເກີນວ່າພະອົງຊົງຢູ່ທ່າມກາງລູກທັງຫຼາຍ ແລະ ພະວິນຍານບໍລິສຸດເຈົ້າຊົງຂັບເຄື່ອນໃນຊີວິດຂອງລູກທັງຫຼາຍ. ພະບິດາເຈົ້າ, ຈຶ່ງສຳລັບພະຄຳພີຕອນນີ້, ຂໍໃຫ້ພະຄຳພີຕອນນີ້ເປັນເໝືອນເມັດທີ່ເກີດດອກອອກຜົນໃນດິນດີ, 30 ຕໍ່ 60 ຕໍ່ 100 ຕໍ່ ແລະ ເກີດດອກອອກຜົນຢ່າງມາກມາຍ. ພະບິດາເຈົ້າ, ຂໍໃຫ້ເມັດພືດແຫ່ງນີ້, ເມັດພະຄຳແຫ່ງນີ້ ໄດ້ຫວ່ານໄວ້ໃນຊີວິດຂອງລູກທັງຫຼາຍ ແລະ ຢັ່ງຮາກເລິກໃນຊີວິດຂອງລູກທັງຫຼາຍ, ເພື່ອລູກທັງຫຼາຍຈະບໍ່ຫັນເຫໄປທາງຊ້າຍ ແລະ ຂວາ, ແຕ່ລູກຈະຢືນ ແລະ ເດີນຢູ່ໃນຄວາມເຊື່ອ, ເດີນຢ່າງໝັ້ນຄົງໃນຄວາມເຊື່ອໃນພະອົງ. ພະບິດາເຈົ້າ, ຂໍໃຫ້ພະຄຳພີຂໍ້ນີ້ໄດ້ຜູກມັດສິ່ງຊົ່ວຮ້າຍໃນຊີວິດຂອງລູກທັງຫຼາຍ, ທຳລາຍອານາຈັກຂອງມານຊາຕານໃນຊີວິດຂອງລູກທັງຫຼາຍດ້ວຍ. ລູກຈຶ່ງລວມໃຈກັນສຶກສາພະຄຳພີນີ້. ເຊີນພະວິນຍານບໍລິສຸດເຈົ້າຊົງຂັບເຄື່ອນນຳພາເປີດຫູຕາພາຍໃນຂອງລູກທັງຫຼາຍ ໃຫ້ໄດ້ເຫັນເຖິງຄວາມຈິງທີ່ມາຈາກພະຄຳຂອງພະອົງ ແລະ ເຂົ້າໃຈເຖິງພະວັດຈະນະທຳຂອງພະອົງຢ່າງແທ້ຈິງ. ພະບິດາເຈົ້າ, ລູກທັງຫຼາຍລວມໃຈກັນອະທິຖານໃນພະນາມພະເຢຊູຄຣິດເຈົ້າ. ອາເມນ. ສຳລັບພະຄຳພີຕອນນີ້ເປັນພະຄຳພີຕອນໜຶ່ງທີ່ເຮົາໄດ້ອ່ານ ແລະ ກໍໄດ້ສຶກສາ. ເມື່ອເຮົາໄດ້ອ່ານໃນທີ່ນີ້ ເຮົາໄດ້ເຫັນພວກອັກຄະສາວົກຂອງພະເຢຊູ ທີ່ພະເຢຊູໃຊ້ໃນ ຫຼັງຈາກທີ່ເຂົາໄດ້ຝຶກຝົນ, ຫຼັງຈາກທີ່ເຂົາໄດ້ເຫັນແບບຢ່າງ, ໄດ້ຕິດຕາມພະເຢຊູ, ພະເຢຊູໄດ້ເລືອກພວກເຂົານະ ແລະ ກໍພະອົງໄດ້ໃຊ້ເຂົາໄປປະກາດຂ່າວປະເສີດໃນສະໄໝນັ້ນ. ສະນັ້ນ ໃນເວລາຕອນນີ້ ໃນຂະນະທີ່ເຂົານັ້ນອອກໄປ, ໃນຂະນະທີ່ເຂົາອອກໄປຮັບໃຊ້ ເໝືອນກັບພວກເຮົາທີ່ໄດ້ເຫັນໃນຊີວິດຂອງພວກເຮົາເອງ ໃນຫຼາຍໆຄັ້ງທີ່ພວກເຮົາໄດ້ເຈີກັບບັນຫາ ແລະ ກໍພົບກັບອຸປະສັກຢ່າງມາກມາຍ. ສະນັ້ນ ໃນພະຄຳພີລູກາບົດທີ 10 ຂໍ້ທີ 3 ຈົ່ງໄປເຖາະ ແລະ ເບິ່ງແມ້, ເຮົາໄດ້ໃຊ້ພວກທ່ານໄປເໝືອນດັ່ງແກະນ້ອຍຢູ່ທ່າມກາງຝູງໝາໃນ. ນີ້ ຂອບຄຸນພະເຈົ້າ. ເຖິງແມ່ນວ່າເຮົາເປັນແກະ ແຕ່ເຮົາກໍມີອຳນາດ. ສະນັ້ນ ໃນຂໍ້ທີ 19 ພະຄຳພີຕອນນີ້ໄດ້ບອກວ່າ ເຮົາໄດ້ໃຫ້ພວກທ່ານມີອຳນາດຢຽບງູ ແລະ ແມງມອດ. ສະນັ້ນ ຄວາມກັງວົນທີ່ເກີດຂຶ້ນໃນເວລາທີ່ເຮົາເຊື່ອພະເຈົ້າ, ຫຼາຍຄົນເຄີຍສອນ ແລະ ກໍຫຼາຍຄົນເຄີຍບອກວ່າ ນະນາທີເວລາທີ່ເຮົາເຊື່ອພະເຈົ້າ ເຮົາຈະໄດ້ຮັບຄວາມສຸກ, ເຮົາຈະໄດ້ຮັບຄວາມສະດວກສະບາຍ, ເຮົາຈະໄດ້ຮັບຄວາມຊົມຊື່ນຍິນດີ, ເຮົາຈະໄດ້ຮັບຄວາມປີຕິຍິນດີໃນຫຼາຍໆເລື່ອງ. ແຕ່ໃນກະທັ່ງຂະນະດຽວກັນ ພະເຢຊູບອກວ່າໃນທີ່ນີ້ ເຮົາໃຊ້ພວກທ່ານໄປເໝືອນດັ່ງແກະນ້ອຍຢູ່ທ່າມກາງຝູງໝາໃນ. ສະນັ້ນ ເມື່ອເຮົາເບິ່ງແກະກັບໝາໃນ ມັນມີຄວາມແຕກຕ່າງກັນ ກໍຄືສັນຊາດຕະຍານຂອງໝາໃນມັນເປັນໝາທີ່ໂຫດຮ້າຍ. ສະ ະນັ້ນໃນທີ່ນີ້ພະຄຳພີປຽບເໝືອນຊາຕານທີ່ພະຍາຍາມທີ່ຈະຂັດຂວາງ, ພະຍາຍາມທີ່ຈະທຳລາຍພວກເຮົາ, ບໍ່ໃຫ້ເຮົາເດີນຢູ່ໃນທາງຂອງພະອົງ, ບໍ່ໃຫ້ເຮົາຢູ່ໃນທາງຂອງພະເຈົ້າ ແລະ ບໍ່ໃຫ້ເຮົາເຮັດງານຂອງພະເຈົ້າ, ໃຫ້ເຮົາເກີດຄວາມຢ້ານ, ໃຫ້ເຮົາເກີດຄວາມຫວັ່ນໄຫວໃນທາງຂອງພະອົງ, ເຮັດໃຫ້ເຮົາເກີດຄວາມສົງໄສໃນພະອົງ. ຊາຕານມັນສາມາດເຮັດໄດ້ໃນຈຸດໆນີ້. ແຕ່ສະນັ້ນ ຂອບຄຸນພະອົງທີ່ພະຄຳພີຕອນນີ້ ພະເຢຊູຍັງໄດ້ບອກອີກໃນຂໍ້ 19 ບອກວ່າ ເຮົາໄດ້ໃຫ້ພວກທ່ານມີອຳນາດ. ສະນັ້ນເມື່ອເຮົາໄປ ແລະ ເມື່ອເຮົາເຮັດງານຂອງພະອົງ ຫຼາຍຄັ້ງ ແລະ ຂ້າພະເຈົ້າເອງຄິດວ່າ ບໍ່ແມ່ນແຕ່ພວກນ້ອງໆທຸກຄົນທີ່ຄິດວ່າເວລາເຮົາອອກໄປເຮົາເກີດຄວາມຢ້ານກົວ, ແຕ່ຂ້ອຍເຊື່ອວ່າທຸກຄົນເວລາທີ່ເຮັດງານຂອງພະເຈົ້າຈະເກີດຄວາມຢ້ານກົວບໍ່ຫຼາຍກໍໜ້ອຍ. ແຕ່ ນະທີ່ນີ້ ສະນັ້ນເມື່ອເຮົາເກີດຄວາມຢ້ານກົວໄວ້ແລ້ວໃນຊີວິດຂອງເຮົານະ ມັນເກີດສິ່ງເຫຼົ່ານັ້ນ. ເຮົາສາມາດທີ່ຈະນຳສິ່ງເຫຼົ່ານັ້ນອອກໄປຈາກຊີວິດຂອງເຮົາໄດ້ ໂດຍແມ່ນຄຳສັນຍາຂອງພະອົງໃນຂໍ້ທີ 19 ເພິ່ນບອກວ່າ ເຮົາໄດ້ໃຫ້ພວກທ່ານມີອຳນາດຢຽບງູ ແລະ ແມງງອດ. ສະນັ້ນເມື່ອເຮົາໄດ້ເຫັນເຖິງຄຳສັນຍາໃນນີ້ ເຮົາກໍສາມາດທີ່ຈະຢືນຢັດຢ່າງໝັ້ນຄົງໃນຄວາມເຊື່ອໄດ້. ຍົກຕົວຢ່າງ ພີ່ນ້ອງເຜົ່າອາຄາທີ່ຢູ່ທາງພາກເໜືອໄດ້ປະສົບກັບບັນຫາ. ພວກເຮົາໄດ້ເຫັນເຖິງຄວາມອົດທົນຂອງເຂົາໃນການທີ່ເຂົາໄດ້ຖືກການຂົ່ມເຫງຕ່າງໆ. ເຮົາກໍຍັງໄດ້ເຫັນເຖິງຄວາມອົດທົນ ໂດຍແມ່ນພະເຈົ້າໄດ້ຊົງສະຖິດຢູ່ກັບເຂົາ ແລະ ພະເຈົ້າກໍເຕືອນເຂົາ ໃຫ້ກຳລັງໃຈເຂົາ ແລະ ໃຫ້ເຂົາໄດ້ມີຄວາມອົດທົນໃນທາງເຫຼົ່ານັ້ນ. ເພາະວ່າພະເຢຊູບອກແລ້ວວ່າ ຜູ້ທີ່ເດີນໃນທາງກວ້າງມີຫຼາຍ, ແຕ່ຜູ້ທີ່ເດີນໃນທາງແຄບ. ສະນັ້ນທາງແຄບຄືທາງທີ່ເຮົາອາດຈະອົດໄດ້ຍາກ, ເນື່ອງຈາກວ່າເຮົາເປັນສັນຊາດຕະຍານມະນຸດແຫ່ງຄວາມບາບ ຝ່າຍເນື້ອໜັງເຮົາແລ້ວ. ເຖິງແມ່ນວ່າພະເຈົ້າໄດ້ໄຖ່ເຮົາແລ້ວຝ່າຍວິນຍານ, ແຕ່ເນື້ອໜັງຂອງເຮົາຍັງມີເຊື້ອບາບຢູ່ເໝືອນເດີມ, ຍັງມີເຊື້ອບາບອາດາມກັບເອວາຢູ່ເໝືອນເດີມ. ສະນັ້ນໃນພະຄຳພີຂໍ້ນີ້ ພະເຢຊູເຂົ້າໃຈເຖິງຄວາມເປັນເນື້ອໜັງຂອງມະນຸດ. ຄືພະອົງເວລາທີ່ເຮົາເຮັດອັນໃດອັນໜຶ່ງກໍຕາມທີ່ເປັນພັນທະກິດໃຫຍ່ ຫຼື ເລື່ອງໃຫຍ່ໆ, ແນ່ນອນຄວາມຮູ້ສຶກທີ່ຈະເກີດຂຶ້ນຂັ້ນແລກກໍຄືຄວາມສົງໄສ. ຄວາມສົງໄສນັ້ນ, ໃນຄວາມສົງໄສນັ້ນມັນມີທັງຄວາມຢ້ານ, ຄວາມອ່ອນແອ, ຄວາມບໍ່ໄວ້ວາງໃຈໃນທີ່ນັ້ນແຫຼະ. ມັນມີທັງໃນຄວາມສົງໄສນັ້ນແຫຼະ, ມີທັງຄວາມຢ້ານກົວ, ຄວາມອ່ອນແອ, ຄວາມຫວັ່ນໄຫວຕ່າງໆ, ມີທັງໝົດໃນນັ້ນ. ສະນັ້ນພະເຢຊູຮູ້ດີວ່າຄວາມຮູ້ສຶກເຫຼົ່ານັ້ນມັນຈະເກີດຂຶ້ນກັບເນື້ອໜັງຂອງມະນຸດເຮົາທຸກໆຄົນ ເວລາທີ່ເຮົາໄດ້ເຮັດງານ. ນະເວລານັ້ນພະເຢຊູໃຫ້ຄຳສັນຍາເລີຍວ່າ ໃຫ້ພວກສາວົກ 72 ຄົນນີ້ນະ ຫຼື ໃຫ້ກັບພວກເຮົາທຸກຄົນໃນປັດຈຸບັນກໍດີ, ເຮົາໃຫ້ພວກທ່ານມີອຳນາດ. ສະນັ້ນເຮົາມາເບິ່ງໃນພະຄຳພີມັດທາຍນະ ບົດທີ 28 ນະ ພະເຢຊູບອກວ່າ ອຳນາດໃນສະຫວັນ ແລະ ແຜ່ນດິນໂລກກໍດີຖືກມອບໃຫ້ແກ່ເຮົາແລ້ວ. ເຫດສະນັ້ນພວກທ່ານທັງຫຼາຍຈົ່ງໄປ. ສະນັ້ນເມື່ອອຳນາດໃນສະຫວັນນັ້ນ ພະບິດາເຈົ້າໄດ້ມອບໃຫ້ກັບພະເຢຊູ, ພະເຢຊູ ພະອົງໄດ້ມອບໃຫ້ກັບພວກເຮົາຕໍ່ອີກຄັ້ງໜຶ່ງ ກໍຄືຜ່ານທາງຄວາມເຊື່ອຂອງເຮົາທີ່ພະເຢຊູໄດ້ມອບຖ່າຍທອດໃຫ້ກັບເຮົາ ລິດອຳນາດນີ້. ລິດອຳນາດນີ້ບໍ່ແມ່ນເປັນພຽງພະລັງງານທີ່ເຮົາຖືວ່າ ເຮົາສາມາດໃຊ້ງານໃນທຸກຮູບແບບ, ບໍ່ແມ່ນ. ສິ່ງນີ້ບໍ່ແມ່ນພະລັງງານ, ແຕ່ເປັນຄວາມເຊື່ອ, ຜົນທີ່ເກີດມາຈາກຄວາມເຊື່ອ ຄືລິດອຳນາດທີ່ພະເຈົ້າປະທານໃຫ້ກັບເຮົາແທ້ໆ. ສະນັ້ນ ພະອົງໄດ້ໃຫ້ສິດທິອຳນາດໃນການຢຽບງູ ແລະ ແມງງອດ, ໝາຍເຖິງສະໝຸນ. ຢຽບງູນີ້ ຖ້າເຮົາເບິ່ງໃນຮາກຄຳສັບເດີມນະ, ງູນັ້ນບໍ່ໄດ້ໝາຍເຖິງຊາຕານທົ່ວໄປ, ບໍ່ໄດ້ໝາຍເຖິງບໍລິວານຂອງມັນ. ຄຳວ່າງູໃນທີ່ນີ້ໝາຍເຖິງຊາຕານ, ຕົວຊາຕານ ຜູ້ເປັນຫົວໜ້າທັງໝົດ ຫຼື ໃນຄວາມເຊື່ອໃນຫຼັກສາສະນະສາດ ທີ່ເປັນເທວະດາທີ່ຕົກມາຈາກຊັ້ນສະຫວັນ ຄືນຳພາຂະບວນການ. ສະນັ້ນແມງງອດໃນທີ່ນີ້ໝາຍເຖິງສະໝຸນຂອງມັນ, ບໍລິວານຂອງມັນ. ໃຫ້ພີ່ນ້ອງເບິ່ງພະຄຳພີເດ້, ເພາະວ່າລາກສັບຂອງມັນ, ຮາກສັບຂອງມັນນັ້ນ ກຳລັງໝາຍເຖິງຊາຕານ. ສະນັ້ນໃນທີ່ນີ້ ພະເຢຊູບໍ່ໄດ້ໃຫ້ເຮົາມີອຳນາດເໜືອບໍລິວານຂອງມັນເທົ່ານັ້ນ, ແຕ່ໃຫ້ເຮົາມີອຳນາດ, ແຕ່ໃຫ້ເຮົານັ້ນມີສິດອຳນາດເໜືອຕົວຊາຕານແທ້ໆນັ້ນ, ເຮົາກໍຍັງມີສິດອຳນາດເໜືອມັນອີກ. ມີອຳນາດໃນການຢຽບງູ ແລະ ແມງງອດ. ສະນັ້ນໃນທີ່ນີ້ເປັນຄຳສັນຍາທີ່ດີ ເມື່ອຂ້າພະເຈົ້າອ່ານທຸກໆຄັ້ງທີ່ເຮົາທໍ້ຖອຍ ເຮົາກໍຍັງອ່ານພະຄຳພີຂໍ້ນີ້ວ່າ ພະເຈົ້າໃຫ້ຄຳສັນຍາກັບເຮົາແລ້ວ ເຮົາມີສິດ ມີອຳນາດໃນການຢຽບງູ ແລະ ແມງງອດ ແລະ ໃຫ້ມີອຳນາດເໜືອກຳລັງຂອງສັດຕູ. ບໍ່ມີສິ່ງໃດເຮັດອັນຕະລາຍແກ່ພວກທ່ານໄດ້. ສະນັ້ນ ຫຼາຍຄັ້ງທີ່ເຮົາອອກໄປປະກາດຂ່າວປະເສີດ ເຮົາກໍມົວແຕ່ດີໃຈໃນສິດທິອຳນາດເຫຼົ່ານີ້. ລາງຄົນກໍເປັນອາຈານ, ລາງຄົນກໍເປັນຜູ້ຮັບໃຊ້ທີ່ມີສິດທິອຳນາດໃນການຂັບໄລ່ມານຊາຕານ, ຂັບໄລ່, ອະທິຖານເຮັດໃຫ້ເກີດການອັດສະຈັນຕ່າງໆ. ຫຼາຍຄົນອາດຊິຍິນດີໃນສິ່ງນີ້ ແລະ ກໍອວດອ້າງຕົວເອງໃນພັນທະກິດເຫຼົ່ານີ້. ແຕ່ພະເຢຊູບອກວ່າບໍ່ຕ້ອງດີໃຈໃນສິ່ງເຫຼົ່ານີ້ທີ່ພວກເຮົາໄດ້ຮັບນີ້, ແຕ່ໃຫ້ເຮົານັ້ນດີໃຈທີ່ຊື່ຂອງເຮົານັ້ນຈົດໄວ້ແລ້ວໃນສະຫວັນ. ພະເຢຊູບອກຕໍ່ຈາກນີ້ນະ, ແຕ່ໃຫ້ເຮົານັ້ນດີໃຈ. ຫຼາຍຄົນອາດຊິໃຊ້ຍົດຖາບັນດາສັກ ຕຳແໜ່ງຂອງຕົວເອງນັ້ນ ບອກວ່າຕົວເອງໃຫຍ່ ໂດຍທີ່ເຮົາບໍ່ໄດ້ເຫັນເຖິງຄຸນຄ່າຂອງຜູ້ຮັບໃຊ້ທົ່ວໆໄປ. ຕົວຢ່າງຢ່າງເຊັ່ນ ພວກເຮົາເປັນກຸ່ມຄົນນ້ອຍໆໃນທີ່ນີ້ນະ, ຖ້າເຮົາໄປໃນກຸ່ມຄົນຊັ້ນໃຫຍ່ ຫຼື ມີຕຳແໜ່ງໃຫຍ່ ຢ່າງເຊັ່ນ ຄົນທີ່ເຂົາເອີ້ນສາດສະດາຈານ ຫຼື ອາຈານ, ຖ້າເຂົາເບິ່ງເຮົານັ້ນ ເຂົາເບິ່ງເຮົາໃນຖານະຄົນເດັກນ້ອຍ ຫຼື ຄົນທົ່ວໆໄປ. ແຕ່ໃນຄວາມໝາຍຂອງພະຄຳພີຕອນນີ້ ພະເຢຊູກຳລັງບອກເຖິງຜູ້ຮັບໃຊ້ ຫຼື ຄົນທຸກຄົນທີ່ເຮັດພັນທະກິດຂອງພະອົງ. ເຮົາຈະໄດ້ຮັບລິດອຳນາດ, ສິດທິອຳນາດ. ສະນັ້ນ ພວກເຮົາທຸກຄົນໃນທີ່ນີ້ ເຮົາບໍ່ຕ້ອງຄິດວ່າ ມັນຊິມີແຕ່ອາຈານ ຫຼື ສາດສະດາຈານ ຫຼື ດັອກເຕີ ທີ່ສາມາດຮັບໃຊ້ງານຂອງພະເຈົ້າ. ແຕ່ເວລາເຫັນເຂົາ ເຮົາກໍຢ້ານກົວເຂົາ, ເຮົາກໍປ່ອຍເປັນພາລະໜ້າທີ່ເຂົາ. ບໍ່, ເຮົາບໍ່ຈຳເປັນ. ຢ່າງເຊັ່ນ ຂ້າພະເຈົ້າເອງ ຂ້ານ້ອຍບໍ່ຈຳເປັນ, ຂ້າພະເຈົ້າບໍ່ຈຳເປັນທີ່ຈະປ່ອຍໃຫ້ເຂົາເຮັດ. ເພາະງານນັ້ນເປັນງານກາງ, ງານຂອງພະເຈົ້າທີ່ມອບໃຫ້ກັບພວກເຮົາທຸກຄົນ. ສະນັ້ນ ເຮົາຈຳເປັນທີ່ຈະເຮັດ, ເຮົາຈຳເປັນທີ່ຈະດຳເນີນ. ສະນັ້ນ ສິ່ງຫົວໃຈຂອງພະຄຳພີຂໍ້ນີ້ ຂ້ານ້ອຍຢາກເວົ້າໃນເລື່ອງສອງສາມປະເດັນ. ໜຶ່ງ ກໍຄືເຮົາໄດ້ຮັບ, ເມື່ອເຮົາເປັນຜູ້ຮັບໃຊ້ ເຮົາໄດ້ຮັບສິດທິອຳນາດ, ສິດທິອຳນາດທີ່ມາຈາກພະເຢຊູ. ມີສາມຫົວໃຈທີ່ຂ້ານ້ອຍຢາກໃຫ້ເຮົາເຂົ້າໃຈພະຄຳພີຕອນນີ້. ໜຶ່ງ ກໍຄືເຮົາໄດ້ຮັບສິດທິອຳນາດທີ່ມາຈາກພະເຢຊູໂດຍກົງ ເພື່ອງານພັນທະກິດຂອງພະອົງໃນການຮັບໃຊ້ຂອງເຮົາ. ສອງ ຄືເຮົາມີກຳລັງ, ເມື່ອເຮົາໄດ້ຮັບລິດອຳນາດແລ້ວ, ສິດທິອຳນາດແລ້ວ, ເຮົາບໍ່ໄດ້ຮັບໄປຊື່ໆ, ເຮົາບໍ່ໄດ້ຊະນະແຄ່ບໍລິວານຂອງມັນ, ແຕ່ເຮົາມີອຳນາດເໜືອງູ ແລະ ແມງງອດ. ເຮົາມີກຳລັງ, ເຮົາມີອຳນາດເໜືອກຳລັງຂອງສັດຕູຂອງເຮົາ, ເຮົາມີກຳລັງເໜືອສັດຕູຂອງເຮົາ. ເມື່ອເຮົາໄດ້ຮັບສິດທິອຳນາດ, ໜຶ່ງ ສິດທິອຳນາດ, ສອງ ກຳລັງ, ສາມ ຄືຊື່ຂອງເຮົາໄດ້ຈົດໄວ້ແລ້ວໃນສະຫວັນ. ຂອບຄຸນພະເຈົ້າໃນສາມສິ່ງນີ້. ເມື່ອເຮົາໄດ້ອ່ານ ເຮົາກໍໄດ້ດີໃຈທີ່ຄຳສັນຍາຂອງພະອົງໄດ້ບອກວ່າ ເຮົາໄດ້ມີລາຍຊື່ໃນສະຫວັນ ແລະ ໃນປຶ້ມແຫ່ງຊີວິດຂອງພະອົງ. ສຳລັບພະຄຳພີຕອນນີ້ ເຮົາຢາກໜູນໃຈກັນສັ້ນໆວ່າ ໃຫ້ເຮົາມີຄວາມຫວັງ ແລະ ມີຄວາມໝັ້ນໃຈສະເໝີວ່າ ເວລາໃດກໍຕາມທີ່ເຮົາເຮັດງານຂອງພະເຈົ້າ, ເຮັດພັນທະກິດຂອງພະເຈົ້າ ຫຼື ເຮັດອາຊີບວຽກງານຕ່າງໆທີ່ເຮົາມີໃນຊີວິດ, ເຮົາບໍ່ຕ້ອງເຮັດດ້ວຍຄວາມຫວັ່ນໄຫວ, ແຕ່ເຮົາເຮັດດ້ວຍຄວາມໝັ້ນໃຈໃນສິ່ງທີ່ເຮົາຕ້ອງການເຮັດນັ້ນ, ເຮັດດ້ວຍຄວາມເຊື່ອ, ເຮັດດ້ວຍຄວາມໄວ້ວາງໃຈ. ຂ້ອຍຍົກຕົວຢ່າງໃນເລື່ອງພັນທະກິດຕ່າງໆທີ່ພວກຂ້ອຍກຳລັງເຮັດ ຄືຢ່າງເຊັ່ນ ພວກເຮົາໄດ້ມີພັນທະກິດໃນດ້ານງານຮັບໃຊ້ຕ່າງໆ. ເຮົາເຄີຍເຮັດມາແຕ່ສະໄໝເຮົາຍັງອາຍຸ 15 16 ປີ ໃນດ້ານພັນທະກິດການຮັບໃຊ້ ການສອນຄົນໜຸ່ມ ຝຶກຄົນໜຸ່ມ. ສະນັ້ນພັນທະກິດນີ້ຈະບໍ່ຈົບສິ້ນໄປຈັກເທື່ອ. ເຮົາບໍ່ມີຄວາມຢ້ານຢຳໃນຕອນນັ້ນ, ບໍ່ມີຄວາມຫວັ່ນໄຫວ, ບໍ່ມີຄວາມເກງກົວໃນສິ່ງບັນຫາຕ່າງໆທີ່ຈະເກີດຂຶ້ນໃນຊີວິດຂອງເຮົາ. ດັ່ງນັ້ນ ເມື່ອເຮົາຮູ້ວ່າພະເຢຊູສັນຍາໃນຈຸດໆນີ້ໃຫ້ເຮົາ, ເຮົາບໍ່ຕ້ອງຫວັ່ນໄຫວໃນຈຸດນັ້ນ. ສະນັ້ນພະຄຳພີຂໍ້ນີ້ເປັນສິ່ງທີ່ໜູນໃຈກັບພວກເຮົາ, ເປັນສິ່ງສຳຄັນ. ເຮົາຈະຂອບຄຸນພະຄຳພີ ແລະ ຂອບຄຸນສຳລັບພະຄຳຂອງພະເຈົ້າທີ່ໄດ້ໃຫ້ແນວທາງ, ໃຫ້ສະຕິປັນຍາ, ໃຫ້ຄວາມເຂົ້າໃຈຢ່າງໜຶ່ງກັບພວກເຮົາ. ດັ່ງນັ້ນໃຫ້ເຮົາລວມໃຈກັນອະທິຖານ. ພະບິດາເຈົ້າ, ລູກຂອບຄຸນພະອົງສຳລັບພະຄຳທີ່ໄດ້ຫວ່ານ. ຂອບຄຸນພະອົງເຈົ້າ. ຂໍພະຄຳພີຂໍ້ນີ້ໄດ້ເປັນ ຫົນທາງ ໄດ້ເສີມກຳລັງພວກລູກທັງຫຼາຍ. ຫຼາຍຄັ້ງທີ່ພວກລູກທັງຫຼາຍເກີດຄວາມຫວັ່ນໄຫວ ເກີດຄວາມຢ້ານກົວຕ່າງໆ, ແຕ່ພະຄຳພີຂໍ້ນີ້ເປັນກຳລັງ ແລະ ເປັນເຫື່ອແຮງກັບພວກລູກທັງຫຼາຍ, ເປັນຄຳສັນຍາທີ່ມີຊີວິດຢູ່ສະເໝີໄປ ພະບິດາເຈົ້າ. ຂໍໃຫ້ພະຄຳພີຂໍ້ນີ້ໄດ້ເກີດດອກອອກຜົນຢ່າງມາກມາຍໃນຊີວິດຂອງພວກລູກທັງຫຼາຍ. ລູກທັງຫຼາຍຮ່ວມໃຈກັນອະທິຖານ ດ້ວຍຄວາມເຊື່ອໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. ເຮົາຈະຮ້ອງເພງຂອບຄຸນຍິນດີ. ຂອບຄຸນຍິນດີແດ່ພະບິດາ ຂໍໃນກາງຄືນ ພະອົງຮັກສາ ສືບຊີວິດ ສອງ ສາມ ໜຶ່ງ ສອງ ສາມ. ຂ້າແດ່ພະບິດາຂອງຂ້າພະອົງທັງຫຼາຍ ຜູ້ຊົງສະຖິດຢູ່ໃນສະຫວັນ, ຂໍໃຫ້ພະນາມຂອງພະອົງເປັນທີ່ເຄົາລົບບູຊາ, ຂໍໃຫ້ພະລາຊະອານາຈັກຂອງພະອົງມາຕັ້ງຢູ່, ຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງ ໃນສະຫວັນເປັນຢ່າງໃດ ຂໍໃຫ້ເປັນໄປຢ່າງນັ້ນທີ່ແຜ່ນດິນໂລກ. ຂໍຊົງໂປດປະທານອາຫານປະຈຳວັນແກ່ຂ້າພະອົງໃນວັນນີ້. ຂໍຊົງໂປດຍົກໂທດໃຫ້ແກ່ຂ້າພະອົງ ເໝືອນຂ້າພະອົງຍົກໂທດໃຫ້ແກ່ຜູ້ຜິດຕໍ່ຂ້າພະອົງນັ້ນ, ແລະ ຂໍຢ່າພາຂ້າພະອົງເຂົ້າໃນການທົດລອງ, ແຕ່ຂໍຊົງໂປດໃຫ້ພົ້ນຈາກການຊົ່ວຮ້າຍທຸກຢ່າງ. ເຫດວ່າລາຊະອານາຈັກ, ລິດອຳນາດ ແລະ ພະລັດສະໝີ ຂໍເປັນຂອງພະອົງສືບໆໄປ. ພະບິດາເຈົ້າ, ຂ້າພະອົງທັງຫຼາຍສັນລະເສີນພະອົງ, ຍົກຍ້ອງຖວາຍກຽດແດ່ພະອົງ, ເພາະພະອົງຊົງເປັນພະເຈົ້າທີ່ຊົງສົມຄວນໄດ້ຮັບຄຳສັນລະເສີນ, ສົມຄວນໄດ້ຮັບຄຳຍ້ອງຍໍ. ພະບິດາເຈົ້າ, ສັນລະເສີນຖວາຍກຽດແດ່ພະອົງ. ພະບິດາເຈົ້າ, ລູກທັງຫຼາຍໂມທະນາຂອບພະຄຸນພະອົງສຳລັບຄວາມຮັກຄວາມເມດຕາທີ່ມາຈາກພະອົງ, ຄືພະອົງໄດ້ສົ່ງພະບຸດຂອງພະອົງເຂົ້າມາໃນໂລກນີ້ ເພື່ອທີ່ຈະໄຖ່ລູກທັງຫຼາຍໃຫ້ໄດ້ພົ້ນຈາກຄວາມຜິດບາບ ແລະ ຄວາມຕາຍ. ພະບິດາເຈົ້າ, ຂອບຄຸນສຳລັບຄຳສັນຍາທີ່ພະອົງໄດ້ຊົງສັນຍາວ່າພະອົງຈະສົ່ງພະຜູ້ຊ່ອຍລອດພົ້ນນັ້ນ ຄືພະເຢຊູຄຣິດເຈົ້າ ທີ່ລົງມາໄຖ່ລູກທັງຫຼາຍ, ສະຫຼະພະຊົນຊີບຂອງພະອົງເທິງໄມ້ກາງເຂນ ເພື່ອທີ່ຈະໄຖ່ ແລະ ຊົງຊ່ອຍກູ້ລູກທັງຫຼາຍພົ້ນຈາກຄວາມຕາຍ, ພົ້ນຈາກຄວາມຜິດບາບ, ພົ້ນຈາກຮີດຄອງເກົ່າເດີມ. ພະບິດາເຈົ້າ, ລູກທັງຫຼາຍຂອບຄຸນພະອົງ. ພະບິດາເຈົ້າ, ສາລະພາບຄວາມຜິດວ່າວາຈາ ທຳທຸກສິ່ງ, ສິ່ງໃດທີ່ບໍ່ສອດຄ່ອງຕາມນ້ຳພະໄທຂອງພະອົງ, ບໍ່ວ່າຈະເປັນຄວາມຄິດ, ວາຈາ, ການກະທຳ, ຈິດສຳນຶກ, ສິ່ງທີ່ລູກທັງຫຼາຍກະທຳ ໂດຍສິ່ງທີ່ລູກທັງຫຼາຍເຈດຕະນາ ຫຼື ບໍ່ເຈດຕະນາໂດຍກໍດີ, ຂໍພະເຈົ້າຊົງອະໄພ ແລະ ຍົກໂທດສິ່ງເຫຼົ່ານັ້ນ. ບໍ່ວ່າຈະເປັນສິ່ງເຫຼົ່ານັ້ນ ເປັນສິ່ງທີ່ລູກຈື່ຈຳ ຫຼື ລືມໄຫຼໄປແລ້ວກໍດີ, ບໍ່ວ່າຈະເປັນອະດີດ, ປັດຈຸບັນ ຫຼື ອະນາຄົດກໍດີ, ຂໍພະເຈົ້າຊົງຊຳລະລ້າງສິ່ງເຫຼົ່ານັ້ນໃຫ້ໄດ້ພົ້ນຈາກສິ່ງເຫຼົ່ານັ້ນດ້ວຍ, ໃຫ້ຊີວິດຂອງລູກທັງຫຼາຍເປັນຊີວິດທີ່ບໍລິສຸດ, ເປັນຊີວິດທີ່ຖວາຍກຽດແດ່ພະອົງເຈົ້າ. ພະບິດາເຈົ້າ, ລູກທັງຫຼາຍຄິດເຖິງສຳລັບການນະມັດສະການໃນວັນນີ້, ຂໍພະອົງຊົງໂປດອວຍພອນ, ຊົງນຳພາພີ່ນ້ອງທຸກຊຸມຊົນໃນທົ່ວໂລກທີ່ກຳລັງນະມັດສະການ, ຂໍພະເຈົ້າຊົງໂປດເຈີມເຂົາ, ຊົງໂປດເຄື່ອນໄຫວໃນຊີວິດຂອງເຂົາ, ໃຫ້ເຂົາໄດ້ຮັບລິດສິດທິອຳນາດທີ່ມາຈາກພະອົງ, ຮັບການຊົງຮັກສາຢຽວຢາທີ່ມາຈາກພະອົງ, ໂດຍສະເພາະແມ່ນບຸກຄົນທີ່ເຈັບໄຂ້ໄດ້ປ່ວຍນັ້ນ ຂໍໄດ້ຮັບການຊົງຊຳລະລ້າງ ຮັກສາຢຽວຢາທີ່ມາຈາກພະອົງໃນຫຼາຍໆດ້ານດ້ວຍ. ພະບິດາເຈົ້າ, ພະເຈົ້າຊົງໂປດນຳພາ. ຄິດເຖິງສຳລັບພີ່ນ້ອງເຜົ່າອາຄາກໍດີ ທີ່ຍັງມີບັນຫາການຖືກຂົ່ມເຫງ, ຂໍພະເຈົ້າຊົງອວຍພອນ, ພະເຈົ້າຊົງນຳພາເຂົາ, ຊົງເລົ້າໂລມໃຈເຂົາ ໃຫ້ເຂົາໄດ້ມີຄວາມອົດທົນ, ມີຄວາມໄວ້ວາງໃຈໃນພະອົງ, ມີຄວາມເປັນນ້ຳໜຶ່ງໃຈດຽວກັນ, ມີຄວາມຮັກເຊິ່ງກັນແລະກັນ. ພະບິດາເຈົ້າ, ຂໍໃຫ້ເຂົາໄດ້ຢືນຢັດຢ່າງໝັ້ນຄົງໃນຄວາມເຊື່ອ, ຂໍໃຫ້ເຂົາໄດ້ຕັ້ງໝັ້ນຄົງໃນຄວາມເຊື່ອ ແລະ ຢູ່ໃນຄວາມເຊື່ອທີ່ຕັ້ງຢູ່ບົນພື້ນຖານຂອງພະຄຳພະເຈົ້າຂອງພະອົງດ້ວຍ. ພະບິດາເຈົ້າ, ຂໍຊົງນຳພາໃນທຸກໆດ້ານ. ພະບິດາເຈົ້າ, ຕະຫຼອດເຖິງການດຳລົງຊີວິດໃນທີ່ນັ້ນຂອງພວກເຂົາກໍດີ, ການທຳມາຫາກິນ, ການຢູ່ອາໄສຂອງເຂົາກໍດີ, ຂໍພະເຈົ້າຊົງນຳພາເຂົາເຈົ້າດ້ວຍ. ໂອ້ ພະອົງເຈົ້າຂ້າ, ສະນັ້ນລູກຈຶ່ງລວມໃຈກັນອະທິຖານ ທູນຂໍທຸກສິ່ງ, ຝາກໄວ້ທຸກສິ່ງ ແລະ ຄິດເຖິງສຳລັບໜ່ວຍງານການຮັບໃຊ້ໃນປະເທດລາວກໍດີ, ແຕ່ລະແຂວງ, ແຕ່ລະເມືອງ, ແຕ່ລະບ້ານ, ແຕ່ລະໜ່ວຍງານຄຣິສຕະຈັກ, ຂໍພະເຈົ້າຊົງອວຍພອນໃຫ້ທຸກໆຄຣິສຕະຈັກ, ທຸກໆໜ່ວຍງານໄດ້ຮັບພະພອນ ແລະ ສັນຕິສຸກທີ່ມາຈາກພະອົງ, ເກີດຄວາມເຂັ້ມແຂງ, ເກີດສະຕິປັນຍາພິເສດທີ່ມາຈາກພະອົງ, ໄດ້ຮັບຄວາມກ້າຫານທີ່ມາຈາກພະອົງເຈົ້າດ້ວຍ. ພະບິດາເຈົ້າ, ພິເສດຄິດເຖິງສຳລັບທີມງານຂອງເຮົາກໍດີ, ຂໍພະເຈົ້າຊົງອວຍພອນຊົງນຳພາຕໍ່ໄປໃນດ້ານພັນທະກິດການຮັບໃຊ້ຕ່າງໆ. ຂໍພະເຈົ້າຊົງນຳພາຟື້ນຟູຫົວໃຈຂອງຄົນໜຸ່ມໃນທົ່ວແຂວງ. ຂໍພະເຈົ້າຊົງໂປດເຈີມ, ພະເຈົ້າຊົງໂປດນຳພາໃນຫຼາຍໆດ້ານດ້ວຍ ພະບິດາເຈົ້າ. ສະນັ້ນລູກຈຶ່ງລວມໃຈກັນທູນຂໍຝາກໄວ້ດ້ວຍຄວາມເຊື່ອໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. ເຈົ້າອວຍພອນ. ເອົາຍາຮ້ອງເພງມ່ວນບໍ່? ເອົາຍາຮ້ອງເພງ ຍາມເຮົາຢູ່ຮ່ວມກັນ. ກັນ.